ສະບາຍດີເນາະ ມື້ນີ້ເຮົາກະມີເລື່ອງຊິມາເລົ່າມາເວົ້າສູ່ພີ່ນ້ອງຟັງເນາະ. ຊິມາເວົ້າເລື່ອງຫຍັງລະ? ກະເປັນເລື່ອງຂອງມື້ນີ້ນີ້ແຫຼະ ເລື່ອງໃໝ່ໆ ຫາກະຜ່ານໄປຊ່ວງແລງໆ. ມື້ນີ້ເຮົາກະໄປກົນມັນເນາະ ໄປກົນມັນນຳແມ່ຮັກຫັ້ນແຫຼະ ໄປຊ່ອຍເພິ່ນ. ກະເລີກຄ່ຳພໍສົມຄວນເນາະ ມື້ນີ້ກະ ກະມີສິ່ງຂອງທີ່ວ່າໄດ້ມາເນາະ ທີ່ວ່າໝູ່ເພື່ອນໃຫ້ມາຫັ້ນແຫຼະ ຜູ້ທີ່ລຸ້ນລາວຄາວດຽວກັນ ເຄີຍຮູ້ຈັກກັນ ຮັກແພງກັນຕັ້ງແຕ່ສະໄໝຮຽນຢູ່ ປ.5 ເນາະ. ເພິ່ນເປັນຄົນໃນເມືອງເນາະ. ຕອນແລງເພິ່ນຊວນກິນເຝີນຳຢູ່ ແຕ່ວ່າເຮົາກະຢາກມາແດ່ ຢາກຟ້າວມາອາບນ້ຳ ເພາະວ່າໝ່ອງຢູ່ເຮົາກະ ເຮົາຖິ້ມປະເບິດມື້ແລ້ວນະ. ກະມີເຄື່ອງຂອງເຮົາເລັກໆນ້ອຍໆເນາະ ເພາະວ່າເຮົາມາປຸກຕູບຢູ່ໃນປ່ານີ້ກະ ຄັນຊິປະລະຖິ້ມກະບໍ່ຄັກປານໃດຫັ້ນແຫຼະ. ເຄື່ອງຂອງພໍ່ເຖົ້າຜູ້ເປັນເຈົ້າຂອງທີ່ດິນກະເພິ່ນຝາກໄວ້ເນາະ ກະມີພ້າ ມີດ ແລ້ວກະເຄື່ອງໃຊ້ຂອງສອຍເພິ່ນນັ້ນແຫຼະ ເປັນພວກສຽມພວກອັນນັ້ນ ເພິ່ນກະປະໄວ້ນີ້ເນາະ. ເຮົາກະມາເບິ່ງ ມາຮັກສາໃຫ້ເພິ່ນນັ້ນແຫຼະ ມາຢູ່ໃນນີ້. ກະເຄື່ອງຂອງທີ່ເຫັນຢູ່ນີ້ກະມີແຕ່ເຄື່ອງຂອງເພິ່ນເອົາໃຫ້ຫັ້ນແຫຼະ. ອັນນີ້ເຂົ້ານີ້ກະເຂົ້າເຢັນ ລູກຊາຍຂອງອັນນັ້ນ ແມ່ຮັກນັ້ນແຫຼະ ເພິ່ນມາແລ້ວກະໜຶ້ງໄວ້ຕັ້ງແຕ່ເຊົ້າ ຫຼື ຊ່ວງເພນນີ້ແຫຼະ ຈົນເຕັມຕິບ ເພາະວ່າມື້ນີ້ເພິ່ນກະຊິໄປກິນເຝີເນາະ ຫຼືວ່າກິນກ໋ວຍຕຽວທາງຝັ່ງໄທເພິ່ນເອີ້ນເນາະ. ເພິ່ນກໍເລີຍວ່າເອົາເຂົ້າໃຫ້ເຮົານີ້ມາອຸ່ນເອົາໄວ້ກິນມື້ອື່ນ ກັບໝາກຖົ່ວ ໝາກຖົ່ວສີ່ໝາກເນາະ ເພິ່ນເອົາໃຫ້ມາ ໝູ່ເພື່ອນເຮົາຫັ້ນແຫຼະ ລູກຂອງແມ່ຮັກ. ແລ້ວກະຜູ້ເປັນເອື້ອຍກົກຂອງໝູ່ເຮົາຫັ້ນແຫຼະ ລູກສາວຂອງແມ່ຮັກຄືກັນ ເພິ່ນກະໄດ້ໃຫ້ເສື້ອມາສອງຜືນເນາະ ຕົວນີ້ ເສື້ອສອງໂຕ. ກະເປົາຕົວນີ້ກະ ກະຖົງພາຍຕົວນີ້ນີ້ກະ ຂອງເພິ່ນໃຫ້ມາຄືກັນ ຂອງເອື້ອຍເພິ່ນ ຄົນທາງພາກເໜືອພຸ້ນເບິດແຫຼະ. ເພິ່ນມາລ້າງກ້ວຍ ເພິ່ນຊິກັບບ້ານແລ້ວ ເພິ່ນບໍ່ຄ່ອຍໄດ້ໃຊ້ຫັ້ນນະ ເພິ່ນເຫັນເຮົາພາຍກະເປົາທີ່ວ່າເຂົາເອົາກະສອບປຸຍມາຫຍິບເອົາຫັ້ນນະ ກະເປົາພາຍໃສ່ໂທລະສັບ ໃສ່ຂອງເລັກໆນ້ອຍໆຫັ້ນແຫຼະ ທີ່ວ່າເຮົາຖືຕິດຕົວໄປ. ເພິ່ນກໍເລີຍວ່າ ເຮົາຊິກັບບ້ານແລ້ວ ເຮົາຊິໃຫ້ກະເປົາ ໂຕຊິເອົາບໍ່? ລາວມາຖາມແບບນີ້ລະ ເຮົາກໍເລີຍຢືນງຽບຢູ່ຈັກໜ່ອຍ ກໍເລີຍວ່າ ເອົາ ເອົາກໍເອົາ ຄັນເຈົ້າໃຫ້ເຮົາກໍເອົາ ເຂົາວ່າ. ລາວກໍເອົາມາໃຫ້ ເຮົາກໍເອົາມາໃຊ້ນີ້ແຫຼະ ໃສ່ໂທລະສັບມືຖື ແລ້ວກະມີເງິນກໍໃສ່ເງິນຫັ້ນແຫຼະ ພາຍໄປພາຍມາຢູ່ນັ້ນລະ. ກະຖືວ່າເປັນຂອງທີ່ວ່າ ຖືກອົກຖືກໃຈເຮົາພໍສົມຄວນເນາະ. ພາຍນີ້ກະພາຍຂ້າງດຽວ ມັກແລ້ວກະບໍ່ໃຫຍ່. ກະສີກະເປັນສີດຳ ຄ່ອນຂ້າງຊິຖືກໃຈຄືກັນ. ເຄື່ອງຂອງເຮົາໃຊ້ ຖ້າວ່າເຮົາຊື້ເອງນີ້ ສ່ວນຫຼາຍຊິເລືອກເອົາສີດຳ ແລ້ວກະສີແບບໃດກໍໄດ້ ແບບສີຄຳໆຫັ້ນ. ບໍ່ຄ່ອຍໄດ້ຊື້ສີແດງ ສີຟ້າ. ແຕ່ຊ່ວງທີ່ເຮົາຍັງນ້ອຍກະໃຊ້ຄືກັນ ມັກຫຼາຍສີ ແຕ່ມາຊ່ວງແກ່ໂຕມາແລ້ວ ເຮົາກະເລີ່ມບໍ່ໃຫ້ຄວາມສຳຄັນກັບສີສັນ ໃນແບບວ່າເຄື່ອງນຸ່ງຫົ່ມຫັ້ນນະ ພວກເສື້ອຜ້າເສື້ອນີ້ ບໍ່ໄດ້ສຳຄັນແລ້ວ. ມັນຄືເຮົາໃສ່ກະໃສ່ໄປຈັ່ງຊັ້ນແຫຼະ ພໍແຕ່ກັນຄວາມຮ້ອນຄວາມໜາວ ແລ້ວກະພວກເຫຼືອກ ພວກຍຸງ ພວກຮີດນີ້ແຫຼະ ໃສ່ພໍໄປໄດ້ມາໄດ້ຫັ້ນແຫຼະ. ແລ້ວກະເຮົາກະບໍ່ໄດ້ຕ້ອງການຫຼາຍ ບໍ່ຄືຄາວຍັງນ້ອຍນີ້ ໂອ້ ວ່າແຕ່ມີງານບຸນເນາະ ເພາະວ່າແຖວບ້ານເຮົາມັນຊິມີງານບຸນປະຈຳເດືອນປະຈຳປີຈັ່ງຊີ້ນະ ວ່າແຕ່ບຸນມາແລ້ວຢາກໄດ້ເສື້ອໃໝ່ລະ ຢາກໄດ້ສົ້ງໃໝ່ ຢາກໄດ້ເກີບໃໝ່ ມີຢູ່ກະຊ່າງຢາກໄດ້ ແບບຕາມກະແສຫັ້ນນະ ເຫັນໝູ່ເພື່ອນເຂົາໄດ້ເສື້ອໃໝ່ກະຢາກໄດ້ນຳເຂົາ ໂຕເກົ່ານີ້ຄືວ່າບໍ່ຄັກແລ້ວ ຢາກໃສ່ຊຸດໃໝ່ຫັ້ນນະ. ແຕ່ດຽວນີ້ກະບໍ່ໄດ້ກັງວົນເລື່ອງເສື້ອຜ້າແລ້ວ ມີຫຼາຍກະຮູ້ສຶກວ່າຊິເລີ່ມອຶດອັດ ບໍ່ນັ້ນ ບໍ່ຢາກ ຄືມັນ ຖ້າເຮົາເບິ່ງຈິງໆແລ້ວ ມັນກະມີຄວາມຫຍຸ້ງຍາກຢູ່ເດ້ ກັບເສື້ອຜ້ານີ້ ຄັນເຮົາເບິ່ງຈິງໆ ຊັກ ເວລາຊັກກະຊັກຫຼາຍ ເກັບມ້ຽນກະ ເຮົາແບບວ່າຄົນບໍ່ມັກເປັນລະບົບລະບຽບນະ ແບບມັນຫຼາຍໂພດ ເຮົາກໍຂີ້ຄ້ານຫັ້ນນະ. ເບິ່ງມັນເປັນຄ້າຍໆລັກສະນະແບບວ່າມັນບໍ່ມີສາລະຫັ້ນນະ ມັນຫຼາຍໂພດແລ້ວ ມັນກະເປັນແບບວ່າມັນເກີນໄປ ມັນກະເປັນພາລະ ເຮັດວຽກມາກະເມື່ອຍເບິດມື້ແຫຼະ ກະຊິມາເມື່ອຍນຳເສື້ອຜ້າ ເຄື່ອງແຕ່ງກາຍອີກ ຄ່າໃຊ້ຈ່າຍອີກກະເປືອງໄປອີກ ໃສຊິຊື້ແຟັບ ສະບູ ຝຸ່ນບໍ ຄັນວ່າຊິເອົາຕື່ມຂຶ້ນອີກກະນ້ຳຫອມອີກ ນ້ຳຢາປັບຜ້ານຸ່ມອີກ ຫຼາຍສິ່ງຫຼາຍຢ່າງ. ຄັນບໍ່ເກັບມ້ຽນເປັນລະບຽບ ບໍ່ພັບ ຫຼືວ່າບໍ່ໃສ່ຄໍເກາະຫ້ອຍໄວ້ກະກອງໄວ້ຕົງຍາມກະ ຜູ້ອື່ນມາເຫັນກະຈັກຊິຈັ່ງໃດກະຄິດອາຍໝູ່ຫັ້ນນະ ຢ້ານໝູ່ວ່າຈັ່ງຊັ້ນຈັ່ງຊີ້ ໂອ້ ຂີ້ຄ້ານ ບໍ່ມີລະບົບລະບຽບຫັ້ນນະ. ຖ້າແບບມັນ ເຮົາຄິດວ່າມັນ ຖ້າເຮົາມີເຄື່ອງຂອງພວກນີ້ ແບບພວກເສື້ອຜ້າແບບນ້ອຍໆ ພໍປະມານ ເຮົາກະງ່າຍສະບາຍໃນການຊັກ ແລ້ວກະການເກັບມ້ຽນເປັນລະບຽບ ມັນກະຊິງ່າຍເນາະ. ຄັນມັນຫຼາຍໂພດ ມັນກະຍາກນະ ໃນການເກັບມ້ຽນ ການຊັກອີ່ຫຍັງກະ ບາງເທື່ອເຮົາກະເມື່ອຍ ຄືເຮົານີ້ແບບວ່າ ຂໍ້ມືເຮົາບໍ່ຄ່ອຍດີປານໃດຫັ້ນນະ ເວລາຊັກ ເວລາອັນນີ້ກະເຮົາຊັກມືເນາະ. ກະເມື່ອຍ ສ່ວນຫຼາຍມີແຕ່ ຂໍອະນຸຍາດບາດຄຳເນາະ ໃຊ້ຄຳວ່າຕີນໂລດ. ສ່ວນຫຼາຍເຮົາຊິເປີດນ້ຳ ແລ້ວກະເປີດນ້ຳໃສ່ເສື້ອຜ້າ ແລ້ວກະຕີນຍ່ອງໂລດ ເພາະວ່າສ່ວນຫຼາຍແລ້ວເຮົາບໍ່ຄ່ອຍໄດ້ໃຊ້ແຟັບໃນການຊັກຜ້າເນາະ ຊັກນ້ຳເປົ່າໆນີ້ແຫຼະ ເປີດນ້ຳໃສ່ແລ້ວກະຍ່ອງໆໆໂລດ. ມັນກະພໍໃຊ້ໄດ້ຫັ້ນແຫຼະ ມັນກະບໍ່ໄດ້ໝິ່ນຈົນເກີນໄປຫັ້ນນະ. ຫຼືວ່າເຮົາຢ້ານມັນໝິ່ນ ເຮົາກະ ເພາະວ່າສ່ວນຫຼາຍເຮົາກໍບໍ່ຄ່ອຍໄດ້ເຂົ້າໃກ້ຜູ້ຄົນດອກ ເຮົາກະຊິລະວັງໂຕເຮົາເນາະ ຢ້ານກິ່ນເໝັນທີ່ຢູ່ໃນເສື້ອຜ້າ ຢູ່ໃນໂຕເຮົາຫັ້ນນະ ໄປກະທົບກະທັ່ງດັງຜູ້ອື່ນ ເຮົາກະພະຍາຍາມຊິບໍ່ເຂົ້າໃກ້ຜູ້ອື່ນຈົນເກີນໄປຫັ້ນນະ ບໍ່ວ່າຜູ້ຍິງຫຼືຜູ້ຊາຍ ຄັນບໍ່ຈຳເປັນອີ່ຫຼີຫັ້ນນະ ເຮົາກະຊິຢູ່ຫ່າງໆໃນສ່ວນຂອງເຮົາເນາະ ເພາະວ່າທຳມະຊາດຂອງຄົນເຮົາມັນມີກິ່ນຢູ່ແລ້ວລະ ຊິຫຼາຍຫຼືໜ້ອຍ. ແມ່ນຊິຮັກສາຄວາມສະອາດໄດ້ດີສ່ຳໃດກໍມີກິ່ນເນາະ. ກະມີສຽງເພິ່ນຕັດໄມ້ແຖວປ່ານີ້ລົບກວນຈັກໜ່ອຍ ສຽງຈັກສະຕິນເພິ່ນ ເຈົ້າເຂົາຕັດໄມ້ ຖ້າສົງໄສຊິປ້ຳຕົ້ນໄມ້ເອົາຈັກຈັ່ນນະ. ຫວ່າງຄືນວານນີ້ກໍມີຄົນມາປ້ຳຢູ່ທາງດ້ານໜ້າເຮົານີ້ກະສອງສາມຄົນ. ເຄື່ອງຂອງກໍເລີ່ມຫຼາຍແລ້ວເດ້ ເພິ່ນໃຫ້ ນັ່ງມື້ວານນີ້ກໍນັ່ງຄິດຫາວິທີຊິຈັດການຈັ່ງໃດ ຊິເກັບມ້ຽນເລືອກມ້ຽນນະ ໂຕໃດດີໆກໍຊິເກັບໃສ່ຖົງ ໃສ່ເປ້ ຫຼືວ່າບະໂລທະຫານນັ້ນແຫຼະ ເກັບໄວ້ສ່ວນໜຶ່ງ ຫຼືບາງເທື່ອພໍ່ເຖົ້າເພິ່ນມາກະ ໂຕໃດໃໝ່ໆ ເຮົາກະຊິເລືອກເອົາໃຫ້ພໍ່ເຖົ້າເພິ່ນໃຫ້ຕໍ່ຫັ້ນນະ. ເອື້ອຍເພິ່ນໃຫ້ມາ ເຮົາກະບໍ່ຢາກໄດ້ຫັ້ນແຫຼະ ເພາະວ່າເຮົາກະພໍແລ້ວ ຮູ້ສຶກວ່າມັນຫຼາຍແລ້ວຫັ້ນນະ. ແຕ່ວ່າຈັ່ງໃດເພິ່ນຕັ້ງໃຈມາໃຫ້ແລ້ວ ເອົາມາເຮົາບໍ່ໃຊ້ ເຮົາພໍແລ້ວກະ ບາງເທື່ອມີຜູ້ອື່ນຜ່ານໄປຜ່ານມາ ເຮົາກະເອົາໃຫ້ເພິ່ນກະໄດ້. ຄິດຢາກປະຕິເສດກະຈັກຈັ່ງໃດ ຢ້ານເພິ່ນອັນນັ້ນນາ ເພິ່ນຕັ້ງໃຈແລ້ວຫັ້ນນະ ເຮົາກະບໍ່ຢາກປະຕິເສດນ້ຳໃຈເພິ່ນຫັ້ນນະ. ເພິ່ນກະຊິຄິດວ່າເຮົາບໍ່ມີຫັ້ນແຫຼະ ເຫັນວ່າເຮົາ ສ່ວນຫຼາຍເຮົາຊິມັກເລືອກໃສ່ແຕ່ເສື້ອໂຕເກົ່າໆ ເສື້ອສີດຳ ບໍ່ວ່າຊິໄປເຮັດວຽກ ຫຼືວ່າບໍ່ເຮັດວຽກ ຢູ່ຊື່ໆ ເຮົາກະໃສ່ຊຸດເສື້ອທີ່ວ່າເຮົາໃສ່ປະຈຳ ຂາດໆ ເກົ່າໆ ອີ່ຫຍັງກະໃສ່ໄດ້ ເພາະວ່າເຮົາຢູ່ໃນປ່ານີ້ ເຮົາບໍ່ໄດ້ໄປງານອີ່ຫຍັງ. ບາງເທື່ອກະນຸ່ງແຕ່ໂສ້ງຂາສັ້ນໂຕດຽວ ແລ້ວກະເສື້ອພາດບ່າ ນັ່ງ ໃຜຊິໄປຊິມາກະຢ່າ ກະເວົ້າຈາກັນປົກກະຕິ ບໍ່ຈຳເປັນທີ່ວ່າຊິແຕ່ງໂຕໄປຫັ້ນໄປນີ້ ໄປໃສກະປົກກະຕິ. ເພາະວ່າເປັນພວກງານດອງງານຫຍັງນີ້ ເຮົາບໍ່ໄປຢູ່ແລ້ວ ບໍ່ຄ່ອຍໄດ້ໄປນະ ງານແບບນັ້ນ ແບບງານລ້ຽງງານຫຍັງຫັ້ນ. ສ່ວນຫຼາຍຊິ ຄັນວ່າຖືກຊັກຊວນກະ ສ່ວນຫຼາຍເຮົາກະປະຕິເສດເນາະ ບໍ່ໄປ ຫຼືວ່າຫາວິທີຫຼີກລ່ຽງຫັ້ນນະ ບໍ່ໄປ. ບໍ່ວ່າຊິຢູ່ໃນບ້ານ ຢູ່ກັບພໍ່ກັບແມ່ ເຮົາກະບໍ່ໄປ ຍົກເວັ້ນແຕ່ວ່າງານແບບວ່າຍາດພີ່ນ້ອງໃກ້ຄຽງກັນອີ່ຫຼີນີ້ ຫຼີກລ່ຽງບໍ່ໄດ້ ເຮົາກະໄປ. ສຸດທ້າຍກະ ເຮົາກະຂອບມົກຂອບໃຈເນາະ ພໍ່ແມ່ອ້າຍເອື້ອຍນ້ອງຜູ້ເພິ່ນໃຫ້ເຄື່ອງຂອງຊຸດນີ້ມາ ແລ້ວກະທີ່ຜ່ານມາຫັ້ນແຫຼະ ທຸກໆຄົນເນາະ ທີ່ເຄີຍໃຫ້ເສື້ອຜ້າອາພອນ ເຄື່ອງນຸ່ງຫົ່ມເນາະ ຫຼືວ່າເຂົ້ານ້ຳ ໂພຊະນະອາຫານ ໃຫ້ທີ່ຢູ່ອາໄສ ກະຜູ້ທີ່ເຄີຍໃຫ້ປັດໄຈສີ່ເຮົາຫັ້ນແຫຼະ ບໍ່ວ່າຊິເປັນແພດໝໍ ຜູ້ເຄີຍຮັກສາປິ່ນປົວເຮົາ ວາງຢາ ແລະ ສັກຢາໃຫ້ເຮົາ ແລະກະຜູ້ທີ່ເຄີຍໃຫ້ຢາຮັກສາໂລກເນາະ ປັດໄຈສີ່ ຫຼືວ່າເຄື່ອງຈຳເປັນໃນຊີວິດ ແລະກະທຸກໆຄົນເນາະ ທີ່ເຄີຍຊ່ວຍເຫຼືອເຮົາໃນທຸກໆດ້ານເນາະ ບໍ່ວ່າຊິເປັນດ້ວຍຄຳເວົ້າ ຫຼືວ່າວິທີການຕ່າງໆ ທຸກໆສິ່ງທຸກຢ່າງຫັ້ນແຫຼະ ທີ່ເຄີຍໃຫ້ເຮົາເນາະ ເຮົາກະຂອບມົກຂອບໃຈເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງ ໝູ່ເພື່ອນ ທີ່ວ່າຢູ່ພາຍໃນປະເທດລາວ ທີ່ເຄີຍປະສົບພົບພໍ້ກັນ ຫຼືວ່າຢູ່ທາງຝັ່ງປະເທດໄທກະຄືກັນ ຂອບມົກຂອບໃຈເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ກະສຳລັບຄລິບນີ້ກະຊິຂໍຈົບໄວ້ສ່ຳນີ້ເນາະ ແລະກະຂໍຂອບມົກຂອບໃຈເດີພໍ່ແມ່ພີ່ນ້ອງທີ່ວ່າກົດຕິດຕາມຊ່ອງຢູທູບຂອງເຮົາ ທີ່ເຂົ້າມາເບິ່ງເຂົ້າມາຮັບຊົມເນາະ ຂອບໃຈຫຼາຍໆ. ສຸດທ້າຍກໍຂໍໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງເຂົ້າມາຮັບຊົມ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງ ມີຄວາມສຸກໂຊກດີ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ.